ເດີນຂະໜາດໃດຫົນທາງນະ. ໂອ້ ສຸດຍອດເລີຍໄດ໋ພີ່ນ້ອງເອີຍເນາະ ທາງເຂົ້າບ້ານໜອງຫົວນີ້ ພຸ້ນນະ. ໂອ້ ເສັດແລ້ວບາດນີ້ ພີ່ນ້ອງເອີຍ ໂອ້ ເນາະ ໂອ້ ຕົ້ນນ້ຳຕຸ້ມເລີຍນະບາດນີ້. ໂອ້ ເຫັນບໍ່ພີ່ນ້ອງ? ໂອ້. ເອົາ ສະບາຍດີ ສະຫວັດດີພີ່ນ້ອງ. ສະບາຍດີ. ໂດຍ ຊິໄປໃສນີ້? ໄປສົ່ງແມ່ໄປຢາມພີ່ນ້ອງບໍ່ສະບາຍຢູ່ບ້ານແກງໂລງ. ສົ່ງຢູ່ໃສເກາະ? ບ້ານແກງໂລງ. ສົ່ງຢູ່ບ້ານແກງໂລງ. ແມ່ນ. ໃກ້ໆນີ້. ແມ່ນ. ໄປສົ່ງແລ້ວກໍກັບ. ດົນບໍ່ມາ? ຈັກໜ້ອຍກໍກັບ ໄປສົ່ງແມ່ຮອດນັ້ນແລ້ວກໍກັບ. ເພິ່ນເປັນຫຍັງເກາະ? ເພິ່ນບໍ່ສະບາຍ. ບໍ່ສະບາຍ. ພີ່ນ້ອງແທ້ໆນີ້ນະ? ກໍບໍ່ໄດ້ແມ່ນພີ່ນ້ອງ ແຕ່ວ່າເຂົາເອີ້ນວ່າພີ່ນ້ອງ ກໍພີ່ນ້ອງຄືກັນ ຂ້ອຍກໍບໍ່ຮູ້ຄືກັນ. ພີ່ນ້ອງທາງແມ່. ແຕ່ວ່າເປັນແບບເປັນຍາດກັນແບບ ແມ່ນ. ແບບ ຄືແບບເຂົາເຈົ້າໄປເອົາຜົວຢູ່ພຸ້ນບໍ່ ຫຼືວ່າຈັ່ງໃດ? ບໍ່ ບ້ານເພິ່ນຢູ່ພຸ້ນເດ້. ອໍ ບ້ານເພິ່ນຢູ່ພຸ້ນ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງບໍ່? ພີ່ນ້ອງຫັ້ນ ພີ່ນ້ອງທາງຜູ້ຊາຍ ແຕ່ວ່າເມຍລາວບໍ່ສະບາຍນະ. ທາງແມ່ຕູ້ ໂອ້ ແຕ່ບໍ່ສະບາຍດີລາວໜຶ່ງ. ມັນຊວນເດີຕູ້ເດີ ໄປເລີຍ. ໂອ້ ຫົນທາງ ພີ່ນ້ອງເອີຍ ເພື່ອຊີວິດເນາະ ໂພດໂພ. ສາວຈັນແກງໜໍ່ໄມ້. ຮະ? ສາວຈັນແກງໜໍ່ໄມ້ ຈັກໜ້ອຍນ້ອງກັບ ສະອາຍຖ່າຍຫັ້ນ. ນ້ອງຈັນແກງໜໍ່ໄມ້. ໂດຍ. ໃຜໄປຫາ? ແມ່ ນ້ອງ ແມ່ໄປຫາ ນ້ອງຄົນອັນນັ້ນ ຜຸຍຂີ້ແບ້ໃສ່ນ້ຳຜັກ. ມັນບໍ່ໜຽວບໍ່? ມັນກໍໜຽວ ຍັງ ຫາກະໃສ່ແລ້ວ ຫານານ. ຫານານ. ອໍ ພີ່ນ້ອງເອີຍເນາະ ພວນດິນແຫຼະຕິ ພວນຂີ້ແບ້ໃສ່ແຫຼະ. ແມ່ນ. ໂອ້ຍເນາະ ໄປ ດຽວໃຫ້ນ້ອງຫົວເພິ່ນໄປສົ່ງແມ່ເພິ່ນກ່ອນພີ່ນ້ອງ ດຽວເພິ່ນກໍກັບມາແລ້ວ. ເຜື່ອແມ່ຊິຍ່າງຮອດທາງ ເນາະ. ຫຶ? ເຜື່ອແມ່ຊິຍ່າງຮອດທາງ. ໂອ້ ຕ້ອງຍ່າງໃຫ້ມັນວິດອັນຫົນທາງກ່ອນເນາະ. ແມ່ນ. ຝົນກໍຕົກ ວ່າຝົນກໍຕົກອີ່ຫຼີອີ່ຫຼໍນີ້ເນາະ. ແມ່ນ ຕົກແຕ່ມື້ ຕົກແບບ ແຕ່ມື້ຄືນ ມື້ວານນີ້ ແຕ່ມື້ວານນີ້ພຸ້ນ ຢ່າເວົ້າອັນນັ້ນ ພີ່ນ້ອງເອີຍເນາະ. ແລກໆເຂົ້າມານີ້ ທາງມັນກໍເປັນແບບນີ້ ທາງເປັນແບບນີ້ແຫຼະພີ່ນ້ອງເອີຍເນາະ. ທາງມັນຊິແບບ ເວລາເຮົາຂີ່ລົດມາແລ້ວມັນຊິລື່ນພີ່ນ້ອງ ລື່ນປືດໄປເລີຍ. ບັດນີ້ນ້ຳຫົ່ງເບິດເລີຍບາດນີ້. ທາງຍາກອີກ ຍາກອີກ ຍາກເພີ່ມເຂົ້າໄປອີກພີ່ນ້ອງ. ນ້ຳໝອງຫັ້ນເຂົາເຈົ້າຍັງບໍ່ຊວນຢູ່ເນາະ ດິນນະພີ່ນ້ອງ ບ່ອນທີ່ວ່າໄອ້ ໃນບ້ານເນາະ ມື້ ໃນບ້ານບໍ່ລວມ ອັນນີ້ ມື້ທີ່ວ່າອັນບ່າວຈັນກັບບ່າວບຸນເຂົ້າມານະ ມື້ທີ່ລາວກັບ ໝ່ອງແມ່ອັນນ້ອງຫົວຍ່າງນະພີ່ນ້ອງເອີຍເນາະ. ແບບລົດໃຫຍ່ເຂົ້າມາກໍບໍ່ໄດ້ແລ້ວ ມັນຕັນທາງຢູ່ຫັ້ນເນາະ. ໄດ້ຄືກັນ. ຮະ ເຂົາເຈົ້າຫຼົບເອົາບໍ່? ໄປທາງນີ້ເດ້. ມື້ວານນີ້ລົດໃຫຍ່ເຂົ້າມາ. ລົດບ່າວບຸນເຂົ້າມາໄດ້ບໍ່? ລາວເຂົ້າມາໄດ້ ແຕ່ລາວບໍ່ຢາກເອົາເຂົ້າມາ. ລາວຈອດຢູ່ໃສ? ຈອດຢູ່ພຸ້ນ ໂຮງຮຽນຫັ້ນ. ຢູ່ທາງຫັ້ນ. ລົດຄົນບ້ານແກງໄຂ ລົດອັນນັ້ນເດ້ ສອງແຖວຫັ້ນເຂົ້າມາໄດ້. ສອງແຖວ ໄປຮອດບ້ານ. ລົດຮຸນໄດຫັ້ນບໍ່? ໃຊ່ ຮຸນໄດ. ເອົາ ຮຸນໄດສອງແຖວເດ້ ເຂົາເຈົ້າເຮັດ. ວີ ລົດກະບະຄືກັນ ແຕ່ວ່າເຂົາເຮັດຄືລົດສອງແຖວ. ລົດກໍຄືແບບເຂົາເຈົ້າອັນເຮັດບ່ອນມີຄົນນັ່ງເນາະ. ແມ່ນ. ພີ່ນ້ອງເອີຍ ເຂົາເຈົ້າເຂົ້າມາຮັບຄົນຢູ່ແຖວນີ້ບໍ່? ບໍ່ ເຂົ້າມາເຮືອນພີ່ນ້ອງ. ເຮືອນໃກ້ໆ ເຮືອນພໍ່ຕູ້ທີ່ອ້າຍຖ່າຍມື້ນັ້ນນີ້ ລາວຜັດເຂົ້າ ລາວຢູ່ຜູ້ດຽວ. ພໍ່ຕູ້ຄຳແດງນະ? ແມ່ນ. ທີ່ລາວຜັດເຂົ້າ ລາວຢູ່ຜູ້ດຽວຫັ້ນ ເຂົ້າມາ. ໂອ້ຍ ພີ່ນ້ອງເອີຍ ລຳບາກ ເພື່ອຊິອອກຮອດ ພຸ້ນ ແມ່ລາວກໍຍ່າງ ຍ່າງຈົນຮອດ ຈົນພຸ້ນແຫຼະພີ່ນ້ອງ ຈົນຮອດທາງດຳພຸ້ນແຫຼະເນາະ ທາງເຂົ້າມາພຸ້ນແຫຼະເນາະ. ອັນນີ້ມັນຊ້ອນກັນບໍ່ໄດ້ ຊ້ອນກັນກໍພໍດີແຫຼະ ນ້ອງຫົວຜາລົ້ມເນາະ. ທາງກຳລັງຊິສະບາຍແລ້ວເນາະ ມັນຊິແຫ້ງແລ້ວ ກຳລັງຊິແຫ້ງເນາະ. ຕົກອີກລະ. ພາຍຸເດ້ ເຂົາເຈົ້າວ່າຮອດວັນທີ 19 ພຸ້ນ. ຮະ? ແມ່ນ ຮອດວັນທີ 19 ພຸ້ນເດ້ ມັນຈັ່ງຢຸດ ມັນຈັ່ງເຊົາ. ມັນກໍຊິຕົກແບບນີ້ແຫຼະ ຕົກມາຍິບ ມາຍິບ ມາຍິບແບບນີ້ແຫຼະ ມັນກໍບໍ່ແຮງດອກ ມັນເຮັດໃຫ້ພໍເຮົາໄປບໍ່ສະດວກ. ມື້ນີ້ວັນທີ 17 18 ເນາະ ມື້ນີ້ກໍ 17 ແລ້ວເດ້ 17 18 19 ອີກສອງມື້. ມື້ 19 ນີ້ໜ້າຊິບໍ່ແຮງດອກ ໜ້າຊິແບບໂປຍໆ ທຳມະດາ. ແຕ່ວ່າເມື່ອວານນີ້ມີບາງຊ່ວງທີ່ວ່າມັນຕົກແຮງນະພີ່ນ້ອງເອີຍເນາະ. ເຫັນບໍ່ ສັງເກດເບິ່ງຕອນເຂົ້າມາແລກໆ ເມື່ອວານນີ້ບໍ່ໄດ້ມີນ້ຳນຳໝ່ອງນີ້ເນາະ. ບັດນີ້ນ້ຳເຕັມມາເລີຍພີ່ນ້ອງ. ໂອ້ ໂຄ້ງມາເລີຍ. ມື້ຄືນນີ້ໄດ້ແຮງ ມື້ຄືນນີ້ແຮງເນາະ. ແມ່ນ ໂຕ່ງນ້ຳຈົນກະພຸຍກະເຕັມ ກະຕຸກແມ່ເຕັມໝົດ ຈົນເຫຼືອ. ບໍ່ມີຮອດບ່ອນໃສ່. ເອົາເຕັມໝົດແລ້ວບໍ່ກະພຸຍນະ? ແມ່ນ. ໂອ້ ສະແດງວ່າແຮງອີ່ຫຼີເນາະ. ແຮງ ກະຕຸກ ອັນນັ້ນ ສີ່ຕຸກຫັ້ນກະເຕັມ. ພໍດີໄດ້ກິນນ້ຳ. ແມ່ນ. ຕົກຕົງແລ້ວກໍກິນ. ພໍດີໄດ້ນ້ຳເຂົ້າຫ້ອງນ້ຳ. ຮະ? ພໍດີໄດ້ນ້ຳເຂົ້າຫ້ອງນ້ຳຫັ້ນ. ເອົາ ບໍ່ໄດ້ກິນບໍ່? ເອົາ ກໍກິນແດ່. ກິນນ້ຳແລ້ວກໍເອົາໃສ່ນ້ຳເນາະ. ແມ່ນ. ນ້ຳເຊຄືຊິຫຼາຍເຂົາວ່າເນາະ. ຫຼາຍ ເພາະວ່າຝົນຕົກແຮງເດ້. ຊິເຂົ້າບ້ານແລ້ວໃດ໋. ຮະ? ນ້ຳ ນ້ຳເຊ. ນ້ຳຊິເຂົ້າບ້ານ. ເວີຍ ເວົ້າໄປ ມັນຊິຂຶ້ນ ມັນແຮງ ບໍ່ ຮອດບ່ອນອັນນັ້ນ ຊິຮອດບ່ອນອັນນັ້ນ. ບ່ອນໃດ? ບ່ອນບໍ່ຈັນລົມ ມື້ເຮົາໄປຕັກນ້ຳຫັ້ນ. ມັນຂຶ້ນຮອດເທິງພຸ້ນນະ. ຮະ? ຝົນຕົກ. ອໍ ມັນຂຶ້ນສູງຂະໜາດນັ້ນເລີຍບໍ່? ມັນຊິຮອດນັ້ນແລ້ວ. ບໍ່ວ່າ ຝົນເມື່ອວານນີ້ຄືວ່າຕົກແບບລິນໆ. ເອົ້າ ຕົກຢູ່ຫວຽດເດ້. ແຕ່ວ່າເຂົາເຈົ້າປ່ອຍນ້ຳມາຢູ່ຫວຽດເນາະ. ແມ່ນ ຕົກ ຝົນຕົກແບບຕົກໜ້ອຍດຽວ ເຂົາເຈົ້າກໍປ່ອຍເລີຍ ປ່ອຍເຂື່ອນຫັ້ນ. ເພາະວ່າເພິ່ນບໍ່ໄດ້ປ່ອຍ ເພິ່ນກໍຢ້ານມັນອັນນັ້ນ ເພາະນັ້ນມັນຫຼຸດ. ຢ້ານນ້ຳເຂື່ອນເຂົາເຈົ້າແຕກຕິ. ແມ່ນ. ປໍ ຂຶ້ນສູງເລີຍແລ້ວບໍ່? ແມ່ນ. ສະແດງວ່າເຮືອນແມ່ຕູ້ນັ້ນກໍເກືອບບໍ່ຈັກເຂົາວ່າເນາະ. ມັນຢູ່ແຄມເຊພໍດີເຮືອນລະເນາະ. ຖ້າວ່າຕົກອີກມື້ນີ້ຕອນແລງຮອດ ຮຽບຮ້ອຍຕິ. ແມ່ນ. ບໍ່ດອກ ມັນມີແຕ່ອັນນັ້ນຊື່ໆດອກ ສ່ຳນີ້ຊື່ໆ ບໍ່ເປັນຫຍັງດອກ ພີ່ນ້ອງເອີຍເນາະ. ເພິ່ນປ່ວຍບໍ່ສະບາຍ ເພິ່ນເປັນຫຍັງຫັ້ນເນາະ ເຈົ້າພໍຮູ້ບໍ່? ບໍ່ຮູ້ຄືກັນ ຫາກໍເອື້ອຍໂທມາບອກມື້ເຊົ້ານີ້ວ່າເພິ່ນບໍ່ສະບາຍ ເພິ່ນປ່ວຍແຮງ ຫາຍໃຈບໍ່ອອກ. ຫາຍໃຈບໍ່ອອກເລີຍ. ໂອ້ ແລ້ວນ້ອງກໍຕົກໃຈ ນ້ອງໄປມື້ວານນີ້ ເອື້ອຍບໍ່ໄດ້ບອກ ນ້ອງໄປເອົາລົດມື້ວານ. ຫາຍໃຈຝືດ. ເພິ່ນປ່ວຍ. ຄົນເຖົ້າເຕີບແລ້ວບໍ່? ບໍ່ ຄົນໜຸ່ມ. ປະມານສ່ຳໃດ? ສ່ຳ ລູກລາວຫາກະສາມຄົນ ຫຼືວ່າສອງຄົນປະມານນັ້ນແຫຼະ. ອາຍຸຈັກປີລູກລາວ? ບໍ່ຮູ້ຄືກັນ ກຳລັງຊິໃຫຍ່ນະ ໄດ້ປະມານ 8 ປີ 7 ປີ. ຄົນນີ້ປະມານຢູ່ໃນລະຫວ່າງລາວໆ ປະມານ 30-40. ຄົນຫັ້ນ ແມ່ນລະ. ຜູ້ທີ່ປ່ວຍນະ ບໍ່ຮອດດອກ. ເທົ່າໃດ? ໄດ້ 20 ປາຍ. 27 28 30 ປະມານນັ້ນ. ເອີ ບໍ່ຮອດດອກ 40. ລາວເປັນລຸ້ນນ້ອງແມ່ຂ້ອຍເດ້. ອາດຊິມີໂລກປະຈຳຕົວແຫຼະເນາະ. ເພິ່ນອາດຊິແບບ ເຮົາກໍບໍ່ຮູ້ດອກພີ່ນ້ອງເອີຍເນາະ ເພາະວ່າຄົນເຮົານະຕ້ອງໄປຫາໝໍເທົ່ານັ້ນເຖິງຊິຮູ້ເນາະວ່າເປັນໂລກຫຍັງເນາະ. ອ່ະ ພີ່ນ້ອງເອີຍ ດຽວໃຫ້ນ້ອງຫົວເພິ່ນເດີນທາງກ່ອນພີ່ນ້ອງເອີຍເນາະ. ແມ່ເພິ່ນໜ້າຊິຮອດອັນ ໂອ້ຍ ຍັງບໍ່ທັນຮອດນະ. ຮະ? ຍັງບໍ່ທັນຮອດ. ບໍ່ວ່າຊິບໍ່ຮອດ. ຍັງບໍ່ທັນຮອດ. ຍ່າງໄກເຕີບເດ້ ຈາກອັນເຮືອນນ້ອງຫົວອອກໄປພຸ້ນພີ່ນ້ອງເອີຍເນາະ ກະເກືອບກິໂລພຸ້ນຈັກເນາະ. ຮອດບໍ່ຈັກກິໂລໜຶ່ງເນາະ ນ້ອງຫົວເນາະ? ບໍ່ຮູ້. ເອົາ ຈາກເຮືອນເຈົ້ານີ້ອອກໄປທາງດຳນີ້ ຮອດຢູ່ກິໂລໜຶ່ງຂ້ອຍວ່າ. ຮອດປະມານນັ້ນແຫຼະ ບໍ່ຮອດກໍເກືອບແຫຼະໄປ. ເພາະວ່າຍ່າງໄປນີ້ມັນກໍຄ່ອນຂ້າງຊິແບບ ມັນເປິມັນເປື້ອນຫັ້ນນະພີ່ນ້ອງເອີຍເນາະ ກໍລຳບາກແດ່ໜ້ອຍໜຶ່ງເນາະ. ຖືວ່າແບບຍາກສົມຄວນແຫຼະເນາະ. ລົດໃຜຊະນີ້ນະ? ລົດລຸງ. ຮະ? ລົດລຸງ. ລົດລຸງບໍ່? ແມ່ນ. ໄປຢືມເພິ່ນ? ແມ່ນ ເພິ່ນບໍ່ໄດ້ໄປໃສ ເພິ່ນຕົກກໍເລີຍຢືມໄປສົ່ງແມ່ໜ້ອຍດຽວ ກໍແປັບດຽວຮອດອັນແລ້ວກໍເມືອ. ເອີ ຢ້ານແມ່ລາວຊິນອນຢູ່ພຸ້ນເລີຍ ແລ້ວມື້ອື່ນ ແມ່ເຈົ້າຊິນອນຢູ່ພຸ້ນບໍ່? ກໍບໍ່ຮູ້ຄືກັນ ປະເບິ່ງອາການຂອງເພິ່ນຫັ້ນນະ ຖ້າວ່າ ຖ້າເພິ່ນໄຫວກໍໃຫ້ເພິ່ນອັນນັ້ນເນາະ. ແມ່ນ ຖ້າເພິ່ນ ເຈົ້າກໍໄປຮັບລາວຄືເກົ່າຕິ? ຮັບແມ່ຄືເກົ່າ? ບາງທີກໍພີ່ອ້າຍ ມາສົ່ງ. ພີ່ອ້າຍມາສົ່ງເນາະ. ມາຮັບ. ເຈົ້າວ່າເຈົ້າໄປຮັບລົດເມື່ອວານຄັນນີ້ບໍ່? ໂດຍ. ພີ່ນ້ອງເອີຍເນາະ ລົດ ບໍ່ມີລົດກໍຢືມລົດເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ມີກຸນແຈ. ກຸນແຈກໍບໍ່ມີ. ບໍ່ມີ. ເຮັດແນວໃດຊະໄປ? ເອົາ ກໍຢ້ານເນາະ. ບໍ່ ບັດມອດເດ້? ມອດກໍມອດຢູ່ນີ້. ມອດຢູ່ໃນຄາບິວມັນບໍ່? ແມ່ນ. ໂອ້ ຄັກລົດນີ້ ໃຜຊິເອົາໄປກໍໄດ້ ເນາະ. ມັນກໍບໍ່ຄັກເທົ່ານັ້ນແຫຼະ ມັນກໍຄັກສຳລັບໂຈນຫັ້ນແຫຼະ. ເຮົາບໍ່ຄັກດອກເຮົາ. ລົດບໍ່ມີກຸນແຈ ໃຜລັກກໍສະບາຍ ເນາະ. ຕ້ອງຫາຊື້ກຸນແຈລູກໃຫຍ່ໆ ແລະ ພວງມ້ຽນ ເຂົາວ່າເນາະ. ເວລາເຮົາໄປຈອດ ວ່າເຮົາໄປຈອດໝ່ອງໃດໝ່ອງໜຶ່ງເດ້ຊະ. ໄປຈອດໃສ? ແບບວ່າ ແບບລັບຕາຄົນນີ້ນະ ແບບວ່າບໍ່ມີຄົນມີຫຍັງ ເຮົາໄປຈອດນີ້ ເຮົາກໍລະແວງແຫຼະ ລົດເຮົາມັນຕິດໄດ້. ບໍ່ເຄີຍຈອດ. ເອົາ ສົມມຸດວ່າເຈົ້າຢືມລາວໄປ ເຈົ້າໄປຈອດ ສົມມຸດໄປຕະຫຼາດ ເຈົ້າໄປຈອດຢູ່ໃສຊະ? ຈອດຢູ່ບ່ອນເຂົາຝາກລົດຫັ້ນເດ້. ຕອນເຂົ້າໄປຮອດຕະຫຼາດ. ໂພດ ພີ່ນ້ອງເອີຍເນາະ. ທາງມັນກໍແບບນີ້ແຫຼະ ຈອດໝ່ອງເຂົາເຈົ້າຝາກ. ບັດໄປປຸງໄປປ່າເດ້ຊະ? ໄປປ່າແບບເຮົາ ກໍບໍ່ໄດ້ເອົາໄປລົດລາວ ເຮົາກໍຍ່າງເອົາ. ເປັນແນວໃດລາວຄືເຮົາບໍ່ປ່ຽນອັນນີ້ໃໝ່ເນາະ? ອັນນີ້ ອັນໝ່ອງບິດກຸນແຈມັນນີ້ນະ ພີ່ນ້ອງເອີຍເນາະ. ໂຈນມັນກໍຫວານໝູແລ້ວແຫຼະນີ້ ລົດກໍຂີ່ໂອເຄຢູ່ບໍ່ເນາະ? ຂີ່ມ່ວນຢູ່ບໍ່? ຄັກກວ່າລົດຈີນຢູ່ເນາະ. ຍັງເປັນຮອນດ້າຫວຽດນາມ ພີ່ນ້ອງເອີຍເນາະ. ຮອນດ້ານີ້ດຽວນີ້ ຜູ້ ເຫັນບໍ່ພີ່ນ້ອງ ເຫັນບໍ່? ຜູ້ ຜູ້ 10 ປາຍລ້ານ. ເນາະ ສຸດໂຫດເນາະ ຫົວເນາະ. ໂອ້ ມືສອງ 10 ປາຍລ້ານ. ມືສອງນີ້ປະມານ 12 13 ລ້ານ. ລົດນ້ອງນ້ຳສີຂາວ ຊື້ປະມານ 10 ປາຍລ້ານເນາະ ລົດນ້ອງນ້ຳກໍໄດ້ ປະມານນັ້ນແຫຼະ. 11 12 ປະມານນັ້ນ. ປະມານນັ້ນແຫຼະ 12 ຫາ 13 ລ້ານ ມັນກໍແລ້ວແຕ່ສະພາບມັນ. ສົມມຸດວ່າ ເບິ່ງແຕ່ເຄື່ອງ. ສົມມຸດວ່າສະພາບມັນດີກໍລາຄາມັນກໍຊິແພງແດ່ ພີ່ນ້ອງເອີຍເນາະ. ສ່ວນໃຫຍ່ເຫັນແຕ່ຂີ່ລົດແບບນີ້ທາງເຂດນີ້ ພີ່ນ້ອງເອີຍ ທາງເຂດບ້ານໜອງຫົວນີ້ ມີແຕ່ຮອນດ້າອັນນີ້ແຫຼະ ຮອນດ້າເວຟ 100 ພີ່ນ້ອງເອີຍເນາະ. ມາຣິໂອເຂົ້າບໍ່ໄດ້ແລ້ວທາງນີ້. ຮະ? ລົດຄລິກຫາບໍ່? ໂອ້ ມັນກໍເຂົ້າບໍ່ໄດ້ແລ້ວ ລົງມາມັນກໍຈຸ່ມໂລດແຫຼະ ອັນພວກ ມາຣິໂອແມ່ນ ພວກອັນນັ້ນມັນນະ ມັນຊິມີໝໍ້ກອງໄດ໋ ລົດຄລິກນະ ໝໍ້ກອງອາກາດນະ ເວລາມັນຈຸ່ມລົງນ້ຳ ມັນກໍນ້ຳເຂົ້າກໍລຽບຮ້ອຍໂລດແຫຼະ. ແຕ່ເຈົ້າມັກລົດແບບນັ້ນບໍ່? ມັກລົດຄລິກບໍ່? ໂອ້ຍ ທາງເຂົ້າບ້ານເຈົ້າຢ່າໄປຫວັງເລີຍນ້ອງຫົວ. ທາງເຂົ້າບ້ານເຈົ້ານ້ຳເບື່ອມໆຢູ່. ຍາມຝົນນີ້ຢ່າໄປຂີ່ລົດຄລິກນະ ຂີ່ກໍຄືແບບເຊັດບັກດອງໆໂລດ ພີ່ນ້ອງເອີຍ. ຮຽບຮ້ອຍ. ແມ່ນ ນີ້ເໝາະທີ່ສຸດຄືລົດເວຟ ແລ້ວກໍເວຟແບບນີ້. ເວຟມັນແພງ. ຫື? ໂອ້ ລົດຄລິກແຮງແພງແຫຼະ ແພງກວ່າຮອດເວຟແຫຼະ. ໂອ້ ມືສອງ 10 ປາຍລ້ານ. ອ້າວ ກໍ 10 ປາຍລ້ານຄືກັນ ອັນນີ້ກໍ 10 ປາຍລ້ານຄືກັນ. ນີ້ ໃຊ່ ນີ້ແບບນີ້. ໂອ້ ເວຟຂ້ອຍນີ້ບໍ່ໄດ້ແລ້ວ ແບບ 10 ປາຍລ້ານນີ້ ລະດັບ 20 ປາຍຂຶ້ນໄປ. ລົດຄລິກ ບໍ່ແມ່ນ ລົດມາຣິໂອ. ມາຣິໂອແບບໃດ? ຂ້ອຍບໍ່ຈັກມາຣິໂອ. ຮະ? ລົດມາຣິໂອ. ຄືລົດຄລິກຄືກັນ ແຕ່ວ່າມັນ ບໍ່ ຄລິກ ມີໂອບໍ່ ຫຼືວ່າແນວໃດ? ຫື? ມີໂອບໍ່ ລົດມີໂອບໍ່? ມາຣິໂອ. ໜ້າຕາເປັນແບບໃດມາຣິໂອ? ຄືລົດຄລິກຄືກັນ. ຄ້າຍໆຄືລົດຄລິກຫາບໍ່? ຄືລົດສາວລານ້ອຍນີ້. ໂອ້ ລົດນ້ອງລານ້ອຍ ລົດຄລິກອັນນັ້ນນະ. ບໍ່ແມ່ນ ລົດຄລິກຊິວ່າໃຫ້. ແມ່ນ ຄລິກ ຄລິກ 125. ແຕ່ມັນບໍ່ແມ່ນ ມີມາຣິໂອ. ຈັກແຫຼະ ເຈົ້າຮ້ອງ ອາດຊິຮ້ອງຕ່າງກັນ ແຕ່ຂ້ອຍຮ້ອງຄລິກ ເພາະວ່າມັນຂຽນວ່າຄລິກ ຄລິກ 125 ຮອນດ້າຄລິກໄອ. ແຕ່ແບບນັ້ນແມ່ນບໍ່? ເຈົ້າມັກແບບນັ້ນບໍ່? ອໍ ມັກຊົງແບບນັ້ນເນາະ ໄວລຸ້ນມັກແບບນັ້ນເນາະ. ຜູ້ຍິງຂັບຄືລົດນະ. ຄືບໍ່? ຄື. ອັນນີ້ບໍ່ຄືບໍ່? ນີ້ກໍຄືຄືກັນ ເຮົາບໍ່ມີກໍເອົາແບບນີ້. ເອີ ຮຽກວ່າບໍ່ຄື ຄືຢູ່. ຄວາມງາມ. ອໍ ມັນກໍຫຼູຫຼາກວ່າລົດອັນນີ້ ກໍຫຼູຫຼາກວ່າພວກເວຟຢູ່ເນາະ. ອັນນີ້ກໍຄະແນນແຕ່ງມັນກໍງາມຢູ່ ເພາະວ່າຖ້າ ຜູ້ຍິງຂັບງາມ ຖ້າປີໃໝ່ມັນກໍຊິງາມຢູ່ ລົດຄືລົດຂ້ອຍນີ້ກໍປີ 2020 ນີ້ ແບບຊົງມັນກໍຊິປະມານນີ້ ມັນກໍຊິເຖົ້າໆແດ່ພີ່ນ້ອງເອີຍເນາະ. ຜູ້ໄວລຸ້ນນັກຮຽນພີ່ນ້ອງເນາະ. ໄປຊະ ໃຫ້ນ້ອງຫົວເພິ່ນໄປກ່ອນພີ່ນ້ອງເອີຍເນາະ. ຖ້າແມ່ໜ້າຊິຮອດແຫຼະປານນີ້ເນາະ ລາວຖ້າຢູ່ພຸ້ນແຫຼະ ຢູ່ທາງອອກພຸ້ນແຫຼະພີ່ນ້ອງເອີຍເນາະ. ຊິກັບມາຈັກໂມງ? ຈັ່ງໄປຮອດ ໄປສົ່ງຮອດພຸ້ນແລ້ວກໍກັບມາ. ໂອເຄ ໂອເຄເນາະ. ຈະອ້າຍນັ່ງຖ້າສາວຈັນແກງ ດຽວໄປເບິ່ງນ້ອງຈັນເພິ່ນແກງໜໍ່ມົງໜໍ່ໄມ້ກ່ອນຊະເນາະ. ຈັກໜ້ອຍນ້ອງມາ. ໂດຍ ພໍ້ກັນໃໝ່ເນາະພີ່ນ້ອງ. ຂັບຄ່ອຍໄປຄ່ອຍມາເດີ. ໂດຍ. ຢ່າໃຫ້ໃຜແຊງເດີ. ໄປຊະນ້ອງ. ໃຫ້ນ້ອງສະຕາດເບິ່ງດູ ເອົາຂຶ້ນແລ້ວບໍ່ ອັນວາວມັນ? ເອົາຂຶ້ນແລ້ວ ເອົາຂຶ້ນມັນກໍບໍ່ນັ້ນ ບໍ່ຕິດເດ້. ແມ່ນບໍ່? ນີ້ພີ່ນ້ອງເອີຍເນາະ. ຄົນເກັ່ງ ໄປບໍ່ລົງ ໄປກ່ອນເດີ. ໂດຍ ໂອເຄ ໂອເຄ ໂອເຄເນາະພີ່ນ້ອງເອີຍ. ຖ້າເດີ. ໂດຍ ໂດຍ ໃຫ້ນ້ອງຫົວເພິ່ນໄປແລ້ວ ຄ່ອຍໄປຄ່ອຍມາໄດ໋ເນາະ. ພຸ້ນພີ່ນ້ອງເອີຍ ລື່ນຂະໜາດໃດຫົນທາງນະ. ໂອ້ ສຸດຍອດເລີຍໄດ໋ພີ່ນ້ອງເອີຍເນາະ. ທາງເຂົ້າບ້ານນ້ອງຫົວນີ້ ພຸ້ນນະ. ໂອ້ ເສັດແລ້ວບາດນີ້. ພີ່ນ້ອງເອີຍ ໂອ້ ເນາະ ໂອ້ ຕົ້ນນ້ຳຕຸ່ມເລີຍນະບາດນີ້. ໂອ້ ເຫັນບໍ່ພີ່ນ້ອງ? ໂອ້ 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 ເສັດໂລດ ນ້ອງຫົວພາລົດລົ້ມຄັກບາດນີ້. ພີ່ນ້ອງເອີຍເນາະ ເອົາ ປະມານນີ້ແຫຼະເນາະ. ມາກໍຖືກຈັງຫວະນ້ອງຫົວເພິ່ນພາແມ່ໄປຢ້ຽມຍາດວ່າຊັ້ນ ເພິ່ນບໍ່ສະບົງສະບາຍພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າເພິ່ນເປັນຈັ່ງໃດແຫຼະເນາະ. ບາດນ້ອງເພິ່ນກັບມາພຸ້ນແຫຼະ ດຽວຈຶ່ງຊິຖາມນ້ອງເພິ່ນໃໝ່ວ່າ ຍາດເພິ່ນເປັນຈັ່ງໃດພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຢູ່ດີມີແຮງ ຮັກແພງຄືເກົ່າຄືເດີມພີ່ນ້ອງເນາະ. ເອົາ ສຳລັບຄລິບນີ້ໄປແລ້ວ ສະບາຍດີ ແລະ ສະຫວັດດີພີ່ນ້ອງ ພໍ້ກັນໃໝ່.